ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກະຢາກວ່າຄຶກຄື້ນ ບໍ່ແມ່ນວ່າມື້ນີ້ດອກ ຄຶກຄື້ນທຸກມື້ທຸກຄົນຢູ່ເຮືອນນີ້ ສອງເຮືອນນີ້ ບໍ່ເຮືອນຂ້ອຍກໍເຮືອນໂສພະນາເນາະ ຢາກວ່າຄຶກຄື້ນຕະຫຼອດເວລາ. ມື້ນີ້ກໍມີແຂກມາຫາ ໂອ້ ຈັກແມ່ນຫຼາຍນະທຸກຄົນເນາະ. ແຂກເອົາປາມາໃຫ້ກິນມື້ນີ້ ນ້ອງຊາຍມາຈາກບ້ານຄອນດອນເດດ ໃຜຈື່ທີ່ຂ້ອຍໄປ ຕອນນັ້ນໄປຫຼິ້ນນະ ຂີ່ລົດຈັກໄປເນາະ ເພິ່ນເອົາປາມາຝາກມື້ນີ້. ອັນນີ້ກໍບ່າວແຫວເນາະ ມາຈາກອັດຕະປື ມາໄດ້ແຂວງໜຶ່ງນີ້ ບ້ານຄອນດອນເດດ ອັດຕະປື. ອັນນີ້ຢູ່ໃສ? ສາລະວັນ ສາລະວັນ ມາແລ້ວ ເຫັນບໍ່ ບໍ່ຊ້ຳກັນເລີຍ. ອັນນີ້ມາແຕ່ໃສກ່ອນນີ້ ສາວນິວ? ແຂວງວຽງຈັນ ໂພນໂຮງແມ່ນບໍ່? ວຽງຈັນ ໂພນໂຮງ. ບ່າວເປົາ ມາແຕ່ ໂພນສີນວນ ໂພນສີນວນ ປາກຊ່ອງ ໂອ້ ມີທຸກແບບເວີຍ. ໂອ້ຍ ຢ່ານັບຂ້ອຍຕິ. ອັນນີ້ກໍມາແຕ່ໃສເກາະ ອີຫຍັງເກາະ ບັງເຢາະ. ບ່າວກົບກໍໃສວະ ບ້ານເພິ່ນແຖວອີຫຍັງເກາະ ຈີນາໂມ ຈີນາໂມ. ບ່າວແບັງ ນາສ່ຽວ ຮະ ປາກຊາບ ນາສ່ຽວ ປາກຊາບ ນາສ່ຽວ ປາກຊາບ. ສະມາຍກໍຄືຊິມາຢູ່ປາກເຊເລີຍນະ ດຽວນີ້ນະ. ທຳໄມເອົາອະ ທຳອິດວ່າມາເອົາຫຼານ ຫຼັງໆນີ້ມາຕິດຢູ່ເຮືອນນີ້ແຫຼະບັດນີ້. ໄທມາຢູ່ ຊິຫຍັງ? ໂອ້ ຢູ່ດອນເພັກ ເອີຍ ຫຍັງວະ ຫ້ວຍເພັກ ຫ້ວຍເພັກ. ມື້ນີ້ມາກິນຈຸ່ມປາແບບແຮັກເອົາເນາະທຸກຄົນເນາະ. ເອົາ ປົກກະຕິເຂົາລວກເອົາ ແຕ່ວ່າເຂົາມາຈຸ່ມໆ. ອໍ ນີ້ເຂົາລວກໄປແລ້ວ ລວກໄປເລີຍນີ້. ຜັກມັນກໍຢາກອັນນີ້ແດ່ ຍຸບແດ່. ໄດ້ປາເຄິງມາກິນເລີຍທຸກຄົນນີ້ ປາເຄິງຈາກບ້ານຄອນ. ອັນນີ້ແຈ່ວສູດບ້ານຄອນແມ່ນບໍ່ນີ້? ກໍມີແຕ່ວ່າ ມີ ມີວາຊາບິດ້ວຍ ໂອ້ ລວກແບບ ກໍມີແຕ່ວ່າ ອໍ ຊິໄປຕັ້ງມຸມກ້ອງໄວ້ບັກແຫວບໍ່ ຢູ່ເທິງພຸ້ນ. ບໍ່ມີໄມແລ້ວເນາະ. ເອີ ຢືມໄມແຫວເດ້ ແລ້ວກໍຢືມກ້ອງນຳຖ່າຍຕໍ່ໄປອະນາຄົດ ຈັ່ງສະບາຍ. ເອົາໆ ເຊີນແຊບນະທຸກຄົນເນາະ. ຢືນກິນເນາະ ເພາະວ່າໂຕະຕັ່ງມັນບໍ່ພໍກັນກິນນີ້. ປາເຄິງນີ້ເປັນປາໜັງແຊບເລີຍທຸກຄົນ ແຊບແຮງເລີຍນີ້. ກິນແຮກເອົາບໍ່ນີ້? ປານ້ຳຂອງກໍສຸດຢູ່ເບິ່ງເທິງນີ້ແຫຼະ. ແມ່ນລະ ສຳລັບຂ້ອຍ ບາງຄົນກໍສາມາດ ໃສ່ເບິດເລີຍບໍ່? ດຽວເຮົາຊິມາລອງເນາະທຸກຄົນເນາະ. ລາວເຂີນ ເຂີນສະມາຍເດ້. ເອີ ຖ້າໝໍຢູ່ນະ. ສູດແຈ່ວທີ່ແບບເຮັດເອົາເອງເລີຍນີ້. ຢາກໄດ້ສູດແຈ່ວໄປເບິ່ງຢູ່ຊ່ອງເພິ່ນເດີ. ບໍ່ຢາກໄດ້ດອກ ຊີມເບິ່ງລະ. ມີແຕ່ວ່າຊິຢາກເອົາຢູ່ ແຕ່ຊີມເບິ່ງລະບໍ່ເອົາແລ້ວ. ໂອ້ ສະມາຍວ່າກິນປາບໍ່ຕຸ້ຍ ວານນີ້ກໍກິນຈົນອັນນັ້ນເລີຍເນາະ. ມາຢູ່ນີ້ຈັກທິດໜຶ່ງນີ້ຄືຊິນ້ຳໜັກຂຶ້ນຂະໜາດນັ້ນນີ້. ທຳອິດວ່າມາເບິ່ງຫຼານ ຫຼັງໆນີ້ເລີ່ມບໍ່ແມ່ນແລ້ວ. ເປັນໝູ່ອະ. ຫຼັງໆໃຫ້ຫຼານ ຫຼັງໆນີ້ເລີ່ມບໍ່ເຫັນໜ້າຫຼານເປັນເດືອນແລ້ວຕິ. ເບິ່ງ ຂ້ອຍຊິເອົາລົງ ຂ້ອຍຊິເອົາລົງຫຼາຍໆກ່ອນ. ບໍ່ໄດ້ນະ ມັນບໍ່ເຂົ້າເຖິງ 10 ນີ້ຈະຈຸ່ມເອົາ ຈຸ່ມປານະທຸກຄົນ. ໂອ້ ຄັນລາວບໍ່ເອົາປາມາໃຫ້ນີ້ ຄືຊິບໍ່ມີແນວກິນແລງນະນີ້. ມື້ວານນີ້ກໍກິນປາໄດ໋ ເພາະວ່າໄປດູດໜອງເດ້. ກະຫວ່າງທ່ຽງນີ້ກໍກິນປາແຫຼະ ກ້ອຍປາ. ອັນນີ້ກໍກິນປາອີກນີ້ກະ ສອງມື້ດຽວແຫຼະ. ກິນຫຼາຍໆ ຈັ່ງສະຫຼາດ. ເວົ້າບັກໃຫຍ່ເດ້ນີ້. ຈັ່ງໃດ ແຊບຢູ່ບໍ່? ໂອ້ ແຊບຫຼາຍ ປາເຄິງວ່າ ປາເຄິງດາວເຮືອງໂຄດແຊບວ່າ. ແຊບຢູ່ ຕາຍແລ້ວ. ປາເຄິງດາວເຮືອງສຸດຍອດ. ສົດໆເລີຍບໍ່ນີ້ປາ? ບໍ່ວ່າຕອນນຳມາກໍຍັງດີ້ນບໍ່? ຕອນຂ້າໃຜຂ້າ ເດ້ ດີ້ນບໍ່? ຍັງດີ້ນບໍ່? ໂຕຈັກໂລວະນີ້? ມີໂລ 6 ກັບໂລ 2. ແພງບໍ່ປາເຄິງດຽວນີ້ວະ? ໂລໜຶ່ງ. ໂລເທົ່າໃດ? ແພງ ແພງສຸດແລ້ວໃນຕະຫຼາດ ມັນໂລ 80. ໂອ້ 130,000 ແສນປາຍ. ຕອນນັ້ນເຮົາໃຫ້ເພິ່ນຫາໃຫ້ໂຕແຖວນັ້ນ ມັນແມ່ນປາເຄິງຕິ ປາເຮົາກິນແຕ່ ໂອ້ ຕອນນັ້ນເຮົາກິນປະມານ ປາເຄິ່ງ ປາສະຫວາຍເດ້ສະ ແພງບໍ່? ປາສະຫວາຍນີ້ແພງກວ່າກັນບໍ່? ສະຫວາຍນີ້ຖືກສຸດແລ້ວ ສະຫວາຍ ຖືກບໍ່? ປາມັນລ້ຽງໄວ້ໄດ້ສະຫວາຍ ອັນນີ້ລ້ຽງໄວ້ໄດ້ເນາະ ອັນນີ້ລ້ຽງ ລ້ຽງໄດ້ຢູ່ ແຕ່ມັນຊິບໍ່ ເຂົາກໍເລີຍບໍ່ນິຍົມລ້ຽງໄວ້ເນາະ. ປາເຄິ່ງນີ້ມັນຊ່ວງນີ້ຫວາ ທີ່ມັນອອກອະ ແມ່ນ ຊ່ວງຍາມຝົນນະ ປະມານນີ້. ດຽວເຮົາຊິພາທີມງານໄປຢາມເອົາເບິ່ງກ່ອນຈັກຄົນວ່າພໍຢູ່ບໍ່. ໄປ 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 ພໍ ພໍ ເບິດນີ້ເລີຍນີ້ ຈັກໄປອີກເດ້ ຈັກ ມຶງຊິໄປຈັກຄົນນີ້ໄປນີ້. ບໍ່ ບໍ່ຍາກ ເຮົາໄປ ເຮົາກໍເຊື່ອໄປ ເຮົາໄປນອນເທື່ອເດີ. ດອນເດດກໍໄດ້ ດອນຄອນກໍໄດ້. ດຽວຊິພາທີມງານໄປຢາມເນາະທຸກຄົນເນາະ ໄວໆນີ້ແຫຼະ ມື້ອື່ນນີ້ແຫຼະ. ຕອນນີ້ນ້ອງຊາຍເພິ່ນເຮັດທົວເນາະທຸກຄົນເນາະ. ສຳລັບໃຜທີ່ຢາກເດີນທາງໄປວຽງຈັນ ຕິດຕໍ່ຫາເພິ່ນໄດ້ເນາະ. ບໍ່ແມ່ນ ບໍ່ແມ່ນທົວວຽງບໍ່? ທົວຫຍັງ? ທົວນັ້ນກໍໄດ້ ແມ່ນບໍ່? ໄດ້ອີກ ໄປກັບກິດກໍໄດ້. ເປີດເຖິງຮ້ານກາເຟເນາະ ຢູ່ພຸ້ນເນາະ ຮ້ານກາເຟ ແລ້ວກໍເປີດເປັນ ຕອນນີ້ນີ້ເຮັດສອງຮ້ານ ຮ້ານກາເຟກັບສອງອ້າຍນ້ອງ ແລ້ວກໍມີປາກະເຕົາຄາເຟ. ໂອ້ ເປີດກາເຟ ເຮົາໃສ່ຊື່ມັນເດ້. ເຂົາເອີ້ນວ່າປາກະເຕົາ ຊື່ຮ້ານອາຫານ ແບບກາເຟທັກສິນ ແລ້ວມັນກ່ຽວອີ່ຫຍັງກັບທັກສິນ? ມັນບໍ່ໄດ້ກ່ຽວກັນເລີຍ. ຊື່ຮ້ານໄປຊື່ໆເດ້ ເປີດຮ້ານກາເຟເນາະ ແຕ່ເບື້ອງຫຼັງຂາຍກະທ່ອມ ເປີດແບບບັງໜ້າຊື່ໆຕິ. ລາຍໄດ້ຫຼັກມັນມາແຕ່ພຸ້ນເນາະ. ບໍ່ ບໍ່ ອອງຊຽນຫັ້ນນະ ອອງຊຽນ. ແຕ່ວ່າຊ່ວງນີ້ບໍ່ມີແຂກ ເພາະວ່າເຊົາຂາຍກະທ່ອມເດ້. ໂອ້ ຈະສະໝັກວ່າ ຂາດລາຍໄດ້. ເອົາ ກິນໆເນາະທຸກຄົນເນາະ. ຄັກເດ້ນີ້ ແບບຄົບຕີຄົບທີມງານເນາະ ອົບອຸ່ນມ່ວນເດ້ທຸກຄົນ. ແຊບໃດ ງານໄດ້ກິນແຊບ. ວ່າເຊຟນີ້ວາງຢາເຮົາບໍ່ນີ້ ແຕ່ງໃຫ້ແລ້ວກໍບໍ່ກິນ. ເອີ ຄືບໍ່ກິນເລີຍ. ລາວເຂົ້າບໍ່ເຖິງ ເບິ່ງລາວນີ້ ບໍ່ມັກແຈ່ວວ່າຈັກ. ຜິດສູດບໍ່ວະ? ແຈ່ວຜິດສູດແລ້ວ. ມາຖູກູໄປເອົາໄປແລ້ວບັດນີ້. ໂອ້ ຂ້ອຍເອົາໃຫ້ມັນລະ. ເຈົ້າຂອງເພິ່ນບໍ່ກິນເນາະ ຕາຍແທ້. ເຮົານີ້ໄດ້ກິນໄດ້ ແຕ່ລະບາງຢ່າງ. ຂອງໃຜບັດນີ້? ເອົາໄປກ່ອນ. ໃນອັນນັ້ນແຫຼະ ໃນໂທລະສັບ. ສູດປາ ຄົນຢູ່ພູເຂົາຄືຊິບໍ່ອັນນັ້ນປານໃດຕິເນາະ ປານີ້ ເພາະວ່າມັນມີຫຼາຍແລ້ວຫັ້ນນະ ເຂົາຄືຊິບໍ່ຢາກກິນປານໃດເລີຍ. ເບື່ອບໍ່? ຈະເບື່ອບໍ່ປາ? ບໍ່ຄ່ອຍໄດ້ກິນດອກປາ ດົນໆເທື່ອ ແມ່ນແຊບເລີຍ. ຫາກັນນະ ຄືບໍ່ຫາກິນເອງຊັ້ນນະ? ຫາຫຍັງ? ເບິດບໍ່ສະລິງ? ປາແຂເດ້ ໂອ້ຍ ປາແຂເປັນຫຍັງ? ສ່ວນໃຫຍ່ມີປາປຶງ ປາທີ່ມັນເປັນແບບປາຍ່າງ ແບບປາສະຫວາຍ ທີ່ມັນຫາງ່າຍ. ແຕ່ກໍກິນຕະຫຼອດປາຕົວນັ້ນ ແຕ່ປານີ້ມັນບໍ່ຄ່ອຍມີ. ເສັ້ນລ່ອນກໍມີ ຈັກຄົນວະນີ້? ເອີ ເສັ້ນລ່ອນມີ ຄືບໍ່ລວກໃສ່ເລີຍ? ເຂົ້າໜຽວກໍມີ ຈ້ຳໃສ່ໂລດ. ແກງໜໍ່ໄມ້ໄດ້ສອງຈະເລີນບໍ່? ໃສ່ບໍ່? ບໍ່ ບໍ່ ແກງໜໍ່ໄມ້ອາມີ ກູບໍ່ຢາກເຊື່ອໃຈປານໃດ. ໃສ່ຜັກຕັງສາຍແກງໜໍ່ໄມ້. ຈະເລີນບໍ່? ບໍ່ປັບສັກຢ່າງ. ເສື້ອນິວ ໄຂ່ປາທອດ ວ່າຊິທອດໄຂ່ປາ. ນີ້ເດ້ ອີ່ຫຍັງນີ້ນີ້? ກະເພາະປາ ເອົາໄປຂາຍບອຍທ່າພະຈັນໄດ້ເດ້ຫະ. ນີ້ກະເພາະມັນນະ. ມາເດີທຸກຄົນ ກິນແບບຫຼາຍໆຄົນນີ້ແຊບ ອະນຸຍາດກັນກິນ. ຍັງຢູ່ ຊື້ມາໃໝ່ດອກ ແຕ່ກະປູກະ ປູກະໄດ້ມາໃໝ່. ໂອ້ ສອງຕັບວ່າ. ຕ້ອງລວກກ່ອນເນາະທຸກຄົນເນາະ. ປົກກະຕິສ່ວນຫຼາຍຂ້ອຍກໍບໍ່ຄ່ອຍກິນເດ້ ຈຸ່ມປາ ບໍ່ມັກປານໃດ. ອ່ະ ບໍ່ກິນບໍ່ຄູບາ? ກິນນະ. ບັນດາເດ້ຊະ. ເອົານ້ຳຕັກສອງເທື່ອນີ້. ຢູ່ໃນຫວາ? ແຊບເດ້ ສູດແຈ່ວ. ຊື້ເອົາຕິ. ເຮັດເດ້ ເຮັດໄດ້ມັນ. ບໍ່ ຄືສູດລາວນະ. ຊື້ຫຍັງໃນຄລິບບັກກົບກໍມີ. ເສຍ ໂອ້ຍ ມັນຂາດເລີຍ ຈົ່ງໄວ້ແຫຼະ ນ້ຳແກງມັນບໍ່ໄດ້ແບບ ກິນເລີຍ ເພື່ອໄວ້ຊ່ວງເຊົ້າໆ. ປ່ຽນກິນເບຍເດ້. ໄຂ່ ກິນເລີຍນະ. ຢູ່ຫວຽດເຂົາກິນແບບນີ້ບໍ່ແຫ້ວ? ຢູ່ຫວຽດມີບໍ່ແບບນີ້? ມີ ແບບຈຸ່ມແບບນີ້ເລີຍ. ແຕ່ວ່າຢູ່ຫວຽດກູແປກວ່າເຂົາເຮັດຈຸ່ມນີ້ ຄືມັນຈະແປກໆວ່າ ໝໍ້ຮ້ອນອຽນ ເອົາອີ່ ອຽນ ກົບ ປາຄໍ ປາຄໍ ໃສ່ໝາກ ເຂົາໃສ່ໝາກນັດ ໝາກໄກ່ ມຶງເຄີຍກິນບໍ່? ໝາກໄກ່ ແບບຊີ້ນໝາ ຄ້າຍກັບຊີ້ນງົວເນາະ ໃຫຍ່ຕົວດຽວອີກແລ້ວ. ແຕ່ໝໍ້ຮ້ອນອຽນມັນຊິເປັນຈັ່ງໃດວະ? ເຂົາເຮັດແບບນີ້ບໍ່? ໝໍ້ຮ້ອນປາ ເຂົາກໍຊອຍຕອນອຽນແລ້ວກໍມາຈຸ່ມໆໆ ແລ້ວກໍກິນແບບນີ້ບໍ່? ຈັກ ກິນແລ້ວມັນເປັນກຸຍໆ ຮ້ອນງູ ຮ້ອນງູປາ. ກິນໝໍ້ອຽນ ແລ້ວໄປປ່ອຍໜ້າ ໝໍ້ຮ້ອນໄກ່ກໍມີບໍ່ຢູ່ຫັ້ນ? ໝໍ້ແຫ້ວ ໝໍ້ຮ້ອນອຽນ ຂ້ອຍບໍ່ເຄີຍກິນຈັກເທື່ອທຸກຄົນ. ມີມັນ ແບບໃດກໍມີຢູ່ຫວຽດ ກິນຫວຽດມັນກໍແຊບໄດ້ ມັນເປັນແບບນົວໆ. ເຂົາມີແຕ່ນ້ຳມັນນະ ເຂົາຕ້ອງໃສ່ນ້ຳມັນທຸກຢ່າງ. ໄຂ່ປາແບບນີ້ ຂາວເລີຍ. ໝໍ້ຮ້ອນອຽນ ບໍ່ເຄີຍກິນນະທຸກຄົນນະ. ໝໍ້ຮ້ອນອຽນ ຕົ້ມເບິດຕິດປອກ ຕົ້ມດົນໆ ມັນບໍ່ຕ້ອງຄົນ ມັນຊິແຕກ. ຢາກກິນແຫຼະທຸກຄົນ ເອົ້າ ໃສ່ເບິດ ບອກໃຜ ພູດ ໃສ່ແມ່ ປົກກະຕິເນາະ ຊິບໍ່ແຕກເວີຍ. ໂອ້ຍ ໂອ້ຍ ແຕກເຮືອນກູໃໝ່ໄດ໋ ຢ່າ ແຕກຄືບັ້ງໄຟ. ກິນອີກບໍ່ກະເພາະມັນ? ໄດ້ເດີ ອັນນີ້ແຫຼະກະເພາະຕົວບອຍທຳອາຈານຂາຍນະ. ເອີ ກະເພາະປາ ກະອັນນີ້ນີ້ແຫຼະ ແຕ່ເຂົາໄປຕາກ ແຕ່ວ່າມັນບໍ່ແມ່ນປາອັນນີ້ ປາ 100 ປີ 1000 ປີອັນນະ. ໃຫຍ່ຈັ່ງໃດຍໍນ້ຳແດ່ເດີ. ວ່າດິນແປກເວີຍ ມື້ນີ້ຄືບໍ່ຄວນວ່າ ກິນແລ້ວບໍ່? ແບັດຂ້ອຍມັນເບິດ. ແບັດເຫຼືອເທົ່າໃດ? ໜຶ່ງ ກິນເຂົ້ານີ້ນະກ່ອນ ຢ່າເຮັດເດ້ ໄມ້ເດ້ນີ້ ໄມ້ບໍ່ແຫ້ວເດ້ນີ້. ສະບາຍເດີທຸກຄົນ ແຊບຫຼາຍ ມ່ວນ ເຮຮາກັນ. ມື້ນີ້ກິນປາເບິດມື້ ມື້ວານນີ້ກໍກິນປາ. ດຽວມື້ອື່ນປ່ຽນແນວກິນກ່ອນ.